ແຕ່ປະຊາຊົນລັກຄວາຍລັກງົວກັນ ເຮົາຍັງຈັບດຳເນີນຄະດີນະ, ແຕ່ລັກລອບເອົາຊັບສົມບັດຂອງປະເທດຊາດບ້ານເມືອງໄປນີ້ ພາກັນເສີຍຢູ່ນີ້. ຂ້າພະເຈົ້າວ່າພວກເຮົາບໍ່ມີຄວາມຮັບຜິດຊອບຕໍ່ປະຊາຊົນ ຕໍ່ປະເທດຊາດແນວນີ້. ເພາະສະນັ້ນ ເຫັນດີເຫັນພ້ອມທີ່ສຸດ ບ່ອນວ່າມາດຕະການຕໍ່ໄປຫັ້ນ, ແຕ່ວ່າໃນນີ້ໃຫ້ເຂັ້ມງວດຊະເນາະ. ຂ້າພະເຈົ້າເບິ່ງການລາຍງານຕົວເລກລາຍຮັບຂອງລັດຖະບານ ອັນທີ່ວ່າໃນ 6 ເດືອນຜ່ານມານີ້ ມັນພຸ່ງຂຶ້ນຫັ້ນ ໄດ້ 150 ປາຍກວ່າເປີເຊັນ, ມັນເກີດຈາກລາຍຮັບດ້ານບໍລິການທ່ອງທ່ຽວ ໂຮງແຮມ ຫຍັງຕ່າງໆພຸ້ນ. ບໍ່ເຫັນວ່າມັນຊິໄດ້ຈາກຊຸມນີ້. ເບິ່ງເປີເຊັນກໍມີແຕ່ 50, ແຮ່ທາດແທ້ໆໄດ້ພຽງແຕ່ 40 ເປີເຊັນ. ບັນດາທ່ານເບິ່ງແດ່ ຢູ່ໃນລາຍຮັບ 6 ເດືອນເນາະ. ສະນັ້ນນະ ຂ້າພະເຈົ້າຄິດວ່າ ເອົ້າ ນີ້ແຫຼະເນາະ ເພິ່ນວ່າເອົາກົດໝາຍມາໃຊ້ໄດ້ ແຕ່ກັບປະຊາຊົນ. ພີ່ນ້ອງຟັງແລ້ວຄິດເຫັນກັນແບບໃດ ກໍສາມາດຄອມເມັນກັນເຂົ້າມາໄດ້ເດີພີ່ນ້ອງເນາະ. ກ່ຽວກັບ ສສ ທ່ານນີ້ເວົ້າເນາະ ກະຖືກຕ້ອງນະເນາະ. ຂະໜາດປະຊາຊົນເນາະ ລັກງົວລັກຄວາຍເລັກໆນ້ອຍໆ ກໍຍັງຈັບຍັງຈອງພີ່ນ້ອງ, ແຕ່ກັບຈີນເທົາທີ່ມາທຳໃນສິ່ງທີ່ຜິດກົດໝາຍໃນປະເທດລາວ ແຕ່ກັບບໍ່ໃຊ້ກົດໝາຍບັງຄັບ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ວັນນີ້ກໍມາຢູ່ໃນຊ່ອງບ່າວລຳ Channel ເຊັ່ນເກົ່າເຊັ່ນເຄີຍນະພີ່ນ້ອງ. ມາ ວັນນີ້ກໍຈະມາເວົ້າເຖິງເນາະ ກ່ຽວກັບກົດໝາຍໃນປະເທດລາວ ຫຼືວ່າທາງຜູ້ທີ່ຖືກົດໝາຍໃນມືນະພີ່ນ້ອງ. ຄືປະຊາຊົນນະ ເຮັດຜິດນິດໆໜ້ອຍໆນະ ເຮັດຜິດເລັກໆນ້ອຍໆ ກໍເອົາກົດໝາຍມາໃສ່ກັບປະຊາຊົນ ເລັກໆນ້ອຍໆ ກະຈັບກະຈອງພີ່ນ້ອງ ບໍ່ມີການຕັກເຕືອນໃດໆທັງສິ້ນນະ. ເຮັດຜິດກົດໝາຍ ຫຼືວ່າບໍ່ຜິດ ທາງຜູ້ທີ່ມີກົດໝາຍໃນມື ຫຼືວ່າຜູ້ທີ່ມີອຳນາດເນາະ ກໍມາໃຊ້ກັບປະຊາຊົນ ເລັກໆນ້ອຍໆກໍຢາກຈັບ, ແຕ່ຜູ້ທີ່ເຮັດຜິດກົດໝາຍ ຮູ້ທັງຮູ້ນະພີ່ນ້ອງ ຮູ້ທັງຮູ້ຢູ່ວ່າຜູ້ໃດທີ່ວ່າເຮັດຜິດກົດໝາຍ ກັບບໍ່ຈັບບໍ່ຈອງ. ເພາະຫຍັງພີ່ນ້ອງ? ທີ່ ສສ ທ່ານນີ້ເວົ້າມາກໍຖືກນະ. ເພາະຫຍັງ? ເພາະວ່າເນາະ ເຂົາຍື່ນໃຫ້ພີ່ນ້ອງ ເຂົາຍື່ນໃຕ້ໂຕະໃຫ້ ກໍເລີຍບໍ່ໃຊ້ອຳນາດກັບເຂົາ. ຍົກຕົວຢ່າງກໍຄືຈີນເທົາທີ່ເຂົ້າມາເຮັດໃນສິ່ງທີ່ຜິດກົດໝາຍໃນປະເທດລາວພີ່ນ້ອງ, ບໍ່ວ່າຈະເປັນແກັງຄໍເຊັນເຕີນະພີ່ນ້ອງ, ບໍ່ວ່າຈະເປັນການຄ້າມະນຸດເນາະ, ບໍ່ວ່າຈະເປັນການຄ້າມະນຸດ ຫຼືວ່າຄໍເຊັນເຕີເນາະ ເຂົ້າມາຫຼອກລວງໃນປະຊາຊົນ ເຂົ້າມາຫຼອກລວງປະຊາຊົນລາວເນາະ ຮູ້ທັງຮູ້ ແຕ່ກັບບໍ່ມີຫຍັງເກີດຂຶ້ນ. ທຳໂຕເຮັດແບບບໍ່ຮູ້ບໍ່ເຫັນ. ເພາະວ່າຫຍັງ? ເພາະວ່າມີການຍື່ນໃຕ້ໂຕະນະພີ່ນ້ອງ, ກໍເລີຍປ່ອຍປະລະເລີຍ. ແລ້ວສຸດທ້າຍພີ່ນ້ອງ ມັນກໍເລີຍໄດ້ໃຈຄົນທີ່ທຳຜິດກົດໝາຍນະ ກໍເລີຍໄດ້ໃຈ. ແລ້ວທຸກວັນນີ້ບ້ານເມືອງປະເທດລາວມັນວຸ່ນວາຍສ່ຳໃດ? ກໍຍ້ອນວ່າກົດໝາຍປ່ອຍປະລະເລີຍນະ, ໄດ້ເງິນ ໄດ້ເງິນແລ້ວກໍທຳທ່າເປັນບໍ່ສົນ, ທຳທ່າເປັນບໍ່ຮູ້ບໍ່ເຫັນ. ນີ້ແຫຼະພີ່ນ້ອງ ບ້ານເມືອງມັນກໍເລີຍວຸ່ນວາຍຂຶ້ນ. ຂະໜາດນີ້ຍັງວຸ່ນວາຍຂະໜາດນີ້ນະ, ຖ້າຕໍ່ໄປ ຖ້າບໍ່ມີການປາບປາມກັບພວກທີ່ວ່າທຳຜິດກົດໝາຍ ພີ່ນ້ອງ ປະເທດລາວເຮົາຈະວຸ່ນວາຍຂະໜາດໃດ? ພີ່ນ້ອງ ວຸ່ນວາຍນະ. ທຸກວັນນີ້ມີແຕ່ຫວຽດ ມີແຕ່ຈີນເຂົ້າມາທຳຜິດກົດໝາຍໃນປະເທດລາວ, ບໍ່ວ່າຈະເປັນການຄ້າຂາຍຕ່າງໆເນາະ ເຂົ້າມາແຍ່ງອາຊີບຕ່າງໆ, ອັນນີ້ມັນກໍຄືຜິດກົດໝາຍລະ. ແຕ່ວ່າທາງພາກລັດ ຫຼືວ່າທາງຜູ້ໃຫຍ່ກໍຍັງບໍ່ສົນໃຈເນາະ, ຍັງບໍ່ສົນໃຈ. ແທນທີ່ຈະສະຫງວນໄວ້ໃຫ້ກັບປະຊາຊົນລາວ, ແຕ່ກັບບໍ່ສົນໃຈ. ຕໍ່ມາກໍຄືການຫວຽດຈີນນະ ທີ່ວ່າໄປຂຸດບໍ່ຄຳເນາະ, ໄປຂຸດບໍ່ຄຳ ໄປຂຸດໄອ້ແຮ່ເນາະ, ໄປຂຸດເໝືອງແຮ່ເນາະ, ທີ່ສຳປະທານທີ່ໜຶ່ງນະພີ່ນ້ອງ, ແຕ່ວ່າໄປຂຸດໄປເຈາະໄປເລື້ອຍໆ ຈົນຕອນນີ້ປະເທດລາວຈົນບໍ່ເຫຼືອຊັບພະຍາກອນແລ້ວ, ພູເຂົາຈາກໜ່ວຍບັກໃຫຍ່ກໍຈົນບໍ່ເຫຼືອນະພີ່ນ້ອງ, ພູເຂົາຈາກໜ່ວຍບັກໃຫຍ່ ເມື່ອກ່ອນເຕັມໄປດ້ວຍທຳມະຊາດ ເຕັມໄປດ້ວຍຄວາມອຸດົມສົມບູນ, ແຕ່ທຸກວັນນີ້ບໍ່ເຫຼືອຫຍັງ ກໍຍ້ອນວ່າປ່ອຍໃຫ້ຈີນເຂົ້າມາເຮັດມາສ້າງ, ເຂົ້າມາທຳມາຫາກິນ, ເຂົ້າມາຂຸດຄົ້ນເອົາເນາະ ຊັບພະຍາກອນໃນປະເທດລາວອອກໄປໝົດແລ້ວ, ຈົນທຸກວັນນີ້ປະຊາຊົນບໍ່ມີອັນຈະກິນ, ກໍເພາະວ່າປ່ອຍໃຫ້ຈີນ ແລະ ຫວຽດນາມເຂົ້າມາຄ້າຂາຍແຍ່ງອາຊີບຄົນລາວ, ເຂົ້າມາຕັດລາຄາຄົນລາວ ຈົນເຮັດໃຫ້ພໍ່ຄ້າແມ່ຄ້າຊາວຂາຍໃນປະເທດລາວ ພີ່ນ້ອງ ຢູ່ບໍ່ໄດ້ ກິນບໍ່ເປັນ, ຈົນສຸດທ້າຍປິດກິດຈະການມາທຳງານໃນປະເທດໄທ ພີ່ນ້ອງ. ຄືບໍ່ມີການເບິ່ງແຍງ ບໍ່ມີການເອົາໃຈໃສ່ກັບປະຊາຊົນ. ປະຊາຊົນຊິເປັນແບບໃດກໍຕາມເນາະ, ປະຊາຊົນຊິເປັນແບບໃດກໍຕາມ ບໍ່ສົນໃຈນະ, ຂໍແຄ່ໄດ້ເງິນຈາກທຶນຈີນເທົ່ານະ, ຂໍແຄ່ໄດ້ເງິນຈາກທຶນຈີນເທົ່າ ແຄ່ນັ້ນເອງ. ສ່ວນປະຊາຊົນແລ້ວແຕ່ ຊິເປັນແນວໃດກໍຕາມ, ຊິໄປຫາກິນແບບໃດກໍຕາມ ພີ່ນ້ອງ. ນີ້ແຫຼະຄືບັນຫາທີ່ບໍ່ໄດ້ມີການແກ້ໄຂໃດໆທັງສິ້ນ, ເປັນຕັ້ງແຕ່ຫຼາຍໆມາແລ້ວ ພີ່ນ້ອງ, ຈົນເຮັດໃຫ້ປະຊາຊົນລາວນີ້ເດືອດຮ້ອນ. ແຕ່ພໍປະຊາຊົນລືມຕາອ້າປາກໄດ້ ກໍມີແຕ່ວ່າຢາກເກັບຢາກກຳເນາະ, ຢາກເກັບພາສີ. ພີ່ນ້ອງ, ພາສີກໍຕ້ອງຈ່າຍຕະຫຼອດ, ຈ່າຍທຸກປີຢູ່ລະ. ແຕ່ຄືບາງສິ່ງບາງຢ່າງ ການທີ່ຈະຊ່ວຍເຫຼືອປະຊາຊົນກໍບໍ່ມີນະ, ບໍ່ມີເລີຍ, ບໍ່ມີການຊ່ວຍເຫຼືອປະຊາຊົນ, ບໍ່ມີການໃສ່ໃຈ, ບໍ່ມີການດູແລປະຊາຊົນ. ປະຊາຊົນຊິເປັນແບບໃດ, ຫາເຊົ້າກິນຄ່ຳ, ມີກິນບໍ່ມີກິນກໍແລ້ວແຕ່ນະ. ທຸກວັນເນີ້ຍ ພີ່ນ້ອງ, ຄືບັນຫາໃນຕອນນີ້, ບັນຫາທີ່ວ່ານ້ຳຖ້ວມໃນປະເທດລາວຕອນເນີ້ຍ ເປັນຫຍັງຄືບໍ່ພາກັນແກ້? ວ່າເລື່ອງລາວມັນເປັນມາຈັ່ງໃດ ມັນເຮັດໃຫ້ນ້ຳຖ້ວມ. ໃນສະໄໝກ່ອນບໍ່ມີເຂື່ອນ ບໍ່ມີຫຍັງ ມັນກໍຍັງບໍ່ໄດ້ຖ້ວມ, ປະຊາຊົນລາວກໍຍັງຢູ່ກິນສະບາຍ ຢູ່ດີມີສຸກ. ທຸກວັນນີ້ສ້າງເຂື່ອນ ສ້າງເອົາ ສ້າງເອົາ ສ້າງເອົາ, ສ້າງເຂື່ອນຜະລິດໄຟຟ້າ ເອົາໄຟຟ້າໄປຂາຍກິນເອງ, ບໍ່ໄດ້ສົນໃຈນຳການພັດທະນາປັບປຸງປະເທດ. ຖະໜົນຫົນທາງເປ່ເພ, ບໍ່ໄດ້ສົນໃຈນຳການສ້ອມແປງ. ມັນຊິເປັນແນວໃດກໍຕາມ, ເພາະວ່າເນາະ ເພາະວ່າຜູ້ໃຫຍ່ອະ ເຂົາບໍ່ໄດ້ຂີ່ລົດ, ເຂົາບໍ່ໄດ້ນັ່ງລົດ, ເຂົາບໍ່ໄດ້ມາຢູ່ໃນຈຸດໆນັ້ນ, ເຂົາຂີ່ເຄື່ອງບິນ, ເຂົານັ່ງເຄື່ອງບິນ, ມັນກໍເລີຍບໍ່ມີການສົນໃຈວ່າຖະໜົນຫົນທາງຊິເປັນແບບໃດ, ຊິດີຊິຊົ່ວກໍບໍ່ສົນ. ນີ້ລະພີ່ນ້ອງ ບັນຫາຫຼາຍໆຢ່າງ ຕົກມາຫຼາຍຟ້າຫຼາຍປີ ວ່າທຸກສິ່ງທຸກຢ່າງວ່າມັນຊິດີຂຶ້ນ ມັນກໍບໍ່ດີພີ່ນ້ອງ. ໂອ້ ເຫັນແລ້ວກະສະອອນນະ ສະອອນພີ່ນ້ອງຊາວໄທເນາະ ທີ່ແບບເວົ້າໄດ້ ປະທ້ວງໄດ້ ແບບລັດຜູ້ໃດແບບບໍ່ດີກະຂັບໄລ່ອອກໄປຈັ່ງຊີ້ ເອົາຜູ້ໃໝ່ເຂົ້າມາເຮັດມາທຳ. ພີ່ນ້ອງເຫັນແລ້ວກະອິດສານະ ຢາກໃຫ້ຄົນລາວເຮົາເປັນແບບນີ້ນະພີ່ນ້ອງນະ ຢາກໃຫ້ຄົນລາວເຮົາເປັນແບບນີ້ພີ່ນ້ອງ ບ້ານເມືອງເຮົາມັນຈັ່ງຊິໄດ້ໜ້າຢູ່ຂຶ້ນ. ບ້ານເມືອງເຮົາມັນຈັ່ງຊິໄດ້ຈະເລີນຂຶ້ນພີ່ນ້ອງ ໃຫ້ມັນທັນບ້ານທັນເມືອງໝູ່ເນາະ. ເພາະວ່າແຖວປະເທດອ້ອມຂ້າງໃກ້ຄຽງເນາະ ບ້ານອື່ນເຂົາໄປໄກກັນເບິດລະ ເຫຼືອແຄ່ປະເທດລາວເນາະ ຍັງຢູ່ໝ່ອງເກົ່າຢູ່ພີ່ນ້ອງ. ອັນນີ້ບ່າວລຳກໍບໍ່ໄດ້ຢາກມາເວົ້າ ຫຼືວ່າບໍ່ໄດ້ຢາກມາໂຈມຕີປະເທດຕົວເອງນະ ແຕ່ຢາກໃຫ້ປະເທດຕົວເອງອະ ແບບຈະເລີນຂຶ້ນກວ່ານີ້. ຢາກໃຫ້ຜູ້ໃຫຍ່ໃນປະເທດລາວນະເນາະ ຕັ້ງມົກຕັ້ງໃຈພັດທະນາປັບປຸງປະເທດລາວໃຫ້ມັນສວຍງາມຂຶ້ນ ໃຫ້ມັນໜ້າຢູ່ໜ້າເຊົາ ໃຫ້ມັນໜ້າທ່ອງທ່ຽວຂຶ້ນເນາະພີ່ນ້ອງ. ຟັງແລ້ວຄິດເຫັນກັນແບບໃດກໍສາມາດຄອມເມັນກັນເຂົ້າມາໄດ້ເດີພີ່ນ້ອງເນາະ. ຈັ່ງໃດກໍຂໍຂອບມົກຂອບໃຈນະ ຂໍຂອບມົກຂອບໃຈພີ່ນ້ອງທັງຝັ່ງໄທແລ້ວກໍຝັ່ງລາວເນາະ ທີ່ຕິດຕາມຮັບຊົມຄລິບພີ່ນ້ອງ. ສຳລັບຄລິບນີ້ບ່າວລຳກໍຈະຂໍຝາກໄວ້ພຽງເທົ່ານີ້ເດີ.